ສະບາຍດີ, ພົບກັນອີກແລ້ວໃນມື້ນີ້ກັບການຣີວິວສິນຄ້າຈາກທາງຮ້ານໂອລາເຮົາ. ເຊິ່ງໃນມື້ນີ້ເນາະ ເຮົາກໍມີສິນຄ້ານ້ອງໃໝ່ເນາະ ຈາກຄ້າຍ JY Audio ມາຣີວິວໃຫ້ທຸກຄົນໄດ້ເບິ່ງກັນ. ທີ່ທຸກຄົນເຫັນຢູ່ດ້ານໜ້າຕອນນີ້ເນາະ ກໍຄືລຳໂພງບລູທູດຊາວບາເນາະ A9K ແລະ S5 ນັ້ນເອງ. ຢູ່ໃນເຊັດເນາະ ກໍຈະປະກອບມີ A9K ໜຶ່ງເຄື່ອງ, S5 ໜຶ່ງເຄື່ອງເນາະ ແລ້ວກໍມີໄມໂຄຣໂຟນແຖມໃຫ້ອີກສອງອັນ. ລຸ້ນນີ້ເນາະ ສາມາດໃຫ້ພະລັງສຽງໄດ້ສູງສຸດເຖິງ 60 ວັດ. ຄວາມຍາວກໍຈະຢູ່ທີ່ 1 ແມັດເນາະ, ກວ້າງຢູ່ທີ່ 11 ເຊັນ ແລ້ວກໍສູງຢູ່ທີ່ 6 ເຊັນ. ເຮົາສາມາດຕັ້ງໄວ້ໜ້າໂຕະເນາະ ແບບນີ້ກໍໄດ້ ຫຼືວ່າຈະຈັບຍຶດຝາກໍໄດ້ ແລ້ວແຕ່ຄວາມສະດວກ. ສ່ວນຕົວ S5 ເນາະ ຕົວຊັບວູເຟີ ຕົວຊັບວູເຟີຕົວນີ້ຈະບໍ່ມີແອມໃນຕົວເນາະ ຄືສາມາດຕໍ່ສາຍຕົງໄດ້ກັບຕົວ A9K ໄດ້ເລີຍ. ຕົວຊັບວູເຟີນີ້ມັນຈະຊ່ວຍເຮັດໃຫ້ສຽງເນາະ ມີມິຕິຫຼາຍຂຶ້ນ. ດຽວເຮົາຈະໄປລອງຟັງສຽງຕົວຈິງເນາະ ລະຫວ່າງໃຊ້ຊັບວູເຟີ ແລະ ບໍ່ໃຊ້ຊັບວູເຟີ ສຽງໃດຈະດີກວ່າກັນ. ດຽວໄປຟັງພ້ອມໆກັນເລີຍ. ຄືເຫັນໄດ້ເລີຍວ່າເນາະ ລະຫວ່າງທີ່ເຮົາໃຊ້ຊັບວູເຟີ ແລະ ບໍ່ໃຊ້ເນາະ ສຽງຈະແຕກຕ່າງກັນ ແບບເຫັນໄດ້ຊັດເລີຍ. ຄືເວລາເຮົາໃຊ້ຕົວຊັບວູເຟີ ສຽງຈະມີມິຕິກວ່າ, ທຸ້ມກວ່າ, ດັງກວ່າເນາະ. ສ່ວນວິທີການໃຊ້ໄມເນາະ ງ່າຍໆເລີຍ, ເຮົາໃສ່ຖ່ານເຂົ້າໄປທາງດ້ານໃນເນາະ ເປັນຖ່ານກ້ອນໃຫຍ່ສອງກ້ອນ ໃສ່ເຂົ້າໄປ. ຫຼັງຈາກນັ້ນກໍເປີດເຄື່ອງເນາະ ແລ້ວເຄື່ອງຈະຄອນເນັກກັນອອໂຕ້ເລີຍ. ຈັ່ງໃດເດ ສຳລັບການຣີວິວເນາະ ຫວັງວ່າໜ້າຈະຖືກໃຈຫຼາຍໆຄົນ. ສ່ວນໃຜທີ່ຕ້ອງການລຳໂພງທີ່ວ່າສຽງດີເນາະ ໄວ້ເຮັດກິດຈະກຳໃນມື້ພັກຜ່ອນກັບຄອບຄົວ ຫຼືວ່າໝູ່ເພື່ອນ, ບໍ່ວ່າຈະໃຊ້ຮ້ອງເພງຄາຣາໂອເກະ, ເບິ່ງໜັງ, ຟັງເພງ, ຮັບຮອງໄດ້ເລີຍວ່າລຳໂພງບລູທູດຊາວບາລຸ້ນ A9K ເນາະ ຕອບໂຈດໄດ້ດີແນ່ນອນ. ສຳລັບມື້ນີ້ເນາະ ຕ້ອງຂອບໃຈທຸກໆການຕິດຕາມ, ພົບກັນໃໝ່ໃນວິດີໂອ.